ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ລົງເຄື່ອນໄຫວເຮັດວຽກຢູ່ທີ່ໂຮງຮຽນທິດສະດີການເມືອງການປົກຄອງທີ່ແຂວງຜົ້ງສາລີ. ທ່ານປະລິນຍາເອກ ສາຍຄຳ ມູນມະນີວົງ ຄະນະບໍລິຫານງານພັກ, ຫົວໜ້າຄະນະປັດຊະຍາ ສະຖາບັນການເມືອງ ແລະ ການປົກຄອງ ພ້ອມຄະນະ ໄດ້ເຄື່ອນໄຫວເຮັດວຽກພົບປະກັບຄະນະນຳ ແລະ ອາຈານຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ໂດຍການຕ້ອນຮັບຂອງທ່ານປະລິນຍາໂທ ສົມຈິນ ໄຊຍະຈິດ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ພ້ອມຄະນະ. ໃນພິທີ ທ່ານປະລິນຍາໂທ ສົມຈິນ ໄຊຍະຈິດ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ກ່າວຕ້ອນຮັບຄະນະທີມງານ, ພ້ອມນັ້ນ ໄດ້ລາຍງານສະພາບການຈັດຕັ້ງປະຕິບັດການຮຽນການສອນຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ເຊິ່ງປັດຈຸບັນມີສີ່ຂະແໜງຄື ຂະແໜງບໍລິຫານ, ຈັດຕັ້ງ ແລະ ກວດກາ, ຂະແໜງຄຸ້ມຄອງການຮຽນການສອນ, ຂະແໜງວິຊາການ ແລະ ຂະແໜງຂໍ້ມູນຂ່າວສານ, ມີພະນັກງານທັງໝົດ 26 ທ່ານ, ຍິງ 13 ທ່ານ, ປະລິນຍາໂທເຈັດທ່ານ, ປະລິນຍາຕີ 15 ທ່ານ, ຊັ້ນສູງສີ່ທ່ານ, ຄູອາຈານສອນພາຍໃນໂຮງຮຽນມີ 22 ທ່ານ, ອາຈານຮັບເຊີນສາມທ່ານ. ໂອກາດນີ້ ທ່ານປະລິນຍາເອກ ສາຍຄຳ ມູນມະນີວົງ ຄະນະບໍລິຫານງານພັກ, ຫົວໜ້າຄະນະປັດຊະຍາ ສະຖາບັນການເມືອງ ແລະ ການປົກຄອງ ໄດ້ກ່າວແລກປ່ຽນບົດຮຽນກັບຄະນະຫົວໜ້າ ແລະ ອາຈານສອນຂອງໂຮງຮຽນການເມືອງ ແລະ ການປົກຄອງແຂວງ ເປັນຕົ້ນແມ່ນການຈັດຕັ້ງປະຕິບັດການຮຽນການສອນ, ຂໍ້ສະດວກ, ຂໍ້ຫຍຸ້ງຍາກດ້ານງົບປະມານ, ຫຼັກສູດການສິດສອນ, ຕຳລາຮຽນ, ຄຸນນະພາບການຮຽນການສອນ, ການໃຫ້ຄະແນນ, ການຂຽນບົດ, ປ້ອງກັນບົດ, ການປະເມີນຜົນ, ຕິດຕາມກວດການັກສຶກສາທີ່ຮຽນຈົບໄປປະຈຳການປະຕິບັດໜ້າທີ່ການເມືອງຢູ່ຕາມອົງການຈັດຕັ້ງແຕ່ລະຂັ້ນ.